ມາເດ້ເນາະ. ເພາະສະນັ້ນເປັນກຽດມອບໃບຂອບໃຈເນາະ ຂອງໂຮງຮຽນ ທາງໂຮງຮຽນມະໂຕນຊ່ວງເຮົາ. ໃນໂອກາດນີ້ຂໍຮຽນເຊີນທ່ານອາຈານບຸນເລັກ ເພັດຕົງໄຊ ຜູ້ອຳນວຍການໂຮງຮຽນເນາະ ຂຶ້ນໃຫ້ກຽດມອບໃບຂອບໃຈເນາະ ໃຫ້ທາງສິດເກົ່າເນາະ ຕາງໜ້າຮັບກໍຄືທ່ານຮຽນເນາະ. ເອົາ ຮຽນເຊີນເນາະ. ເອົາ ຖືວ່າພັກໄປເນາະ. ເອົາ ອີກເທື່ອໜຶ່ງເນາະ ເພື່ອອັນນ່າ ໃຫ້ເຮົາມີສຸຂະພາບແຂງແຮງ ແລະ ນັກຮຽນສຸຂະພາບແຂງແຮງ. ຂໍຂອບໃຈ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າ. ມື້ນີ້ບໍ່ຮຽງມີກຽດ ກໍຄືໄປຮັບໃບກຽດຕິຄຸນ ຫຼືວ່າໃບຂອບໃຈທີ່ບໍ່ຮຽງໄດ້ປະກອບສ່ວນໂຮງຮຽນທີ່ຕົນເຄີຍຮຽນຕອນມັດທະຍົມຕົ້ນຫັ້ນນະ ກໍຄື ມ.2 ມ.3 ມ.4 3 ປີໃຊ້ເວລາຮຽນອັນນີ້ ແລະ ບໍ່ຮຽງກໍມອບເຄື່ອງຂອງເລັກໆນ້ອຍໆ ແລ້ວກໍເງິນຈຳນວນໜຶ່ງ ປີກາຍນີ້ລະ ເພິ່ນກໍເຫັນຄຸນງາມຄວາມດີຂອງເຮົາ ແລະ ເພິ່ນກໍເລີຍເຮັດໃບກຽດຕິຄຸນໃຫ້ ແລ້ວກໍໃບກຽດຕິຄຸນກັບໃບຂອບໃຈ ອັນດຽວກັນນັ້ນແຫຼະ ເອີ້ນຈັ່ງໃດກໍໄດ້. ມື້ນີ້ກໍຄືທາງ ຜອ ຫຼືວ່າທາງອຳນວຍການໂຮງຮຽນເພິ່ນເຊີນມາຮ່ວມ ອັນສະຫຼຸບສົກຮຽນ 2024-25 ແລະ ແຜນ 2025-26 ມື້ນີ້ ແລະ ຈັ່ງໃດ ບັນຍາກາດຈະເປັນຈັ່ງໃດ ແລະ ໄປຮ່ວມງານໄປເບິ່ງນຳກັນ ແລະ ບໍ່ຮຽງກະຊິໄດ້ໄປທາງອື່ນຕໍ່ນະ ກະຄືລົງໄປເມືອງເຊໂປນ. ແຕ່ວ່າກ່ອນອື່ນກະແວ່ນີ້ກ່ອນ ບໍ່ຮູ້ວ່າໃຊ້ເວລາດົນປານໃດນະ. ບໍ່ຮຽງກະຮູ້ສຶກເປັນກຽດຄັ້ງແລກໃນຊີວິດເລີຍແຫຼະ ທີ່ມີງານດີໆແບບນີ້ ເຊິ່ງໃບນີ້ແມ່ນໃບລວມທັງ FC ທັງປະເທດໄທ ທັງອາເມລິກາ ແລະກະສິດເກົ່າທີ່ສົມທົບທຶນຊ່ວຍເຫຼືອເຕີມເຕັມ ເປັນໄດນ້ຳເອົາໄຟເຂົ້າເຮືອນຄົວຂອງນັກຮຽນທີ່ຢູ່ຫໍພັກ. ເອົ້າ ບໍ່ວ່າໄລຍະຫ່າງພີ່ນ້ອງເອີຍ ຕອນນີ້ກະໃກ້ຊິຮອດແລ້ວ. ເພິ່ນເຊີນມາແຕ່ 8 ໂມງ ແຕ່ວ່າມັນກະອອກມາຕອນນີ້ພໍດີ 8 ໂມງ 3 ນາທີ. ນີ້ຄືທາງເຂົ້າໂຮງຮຽນ. ບໍ່ຮູ້ວ່າງານເພິ່ນເລີ່ມແລ້ວຫຼືຍັງ. ອັນນີ້ເປັນໂຮງຮຽນປະຖົມ ປ.1 ຫາ ປ.5 ສ່ວນຢູ່ຫັ້ນແມ່ນມັດທະຍົມ ມ.1 ຫາ ມ.4. ໂອ້ ໄປສວຍແລ້ວ ກາຍ 5 ນາທີແລ້ວ. ທາງພຸ້ນ ບໍ່ຮຽງກໍເຄີຍຮຽນອັນນີ້ 3 ປີ ເຄີຍຮຽນ ເຄີຍເຕະບານຕອນເປີດໂຮງຮຽນໃໝ່ພຸ້ນແຫຼະ. ຕອນຕົວເອງຮຽນຍັງຮົກເບິດເທົ່ານີ້ນະ ເພາະວ່າຍັງເປັນປ່າຢູ່ ເພາະເປັນປີແລກເລີຍ. ທາງຫຼັງນະກໍທາງອະນາໄມ ທາງຂ້າງນີ້ ຕອນນັ້ນ ໂອ້ ບໍ່ໄດ້ພັດທະນາແບບນີ້. ນີ້ເບິ່ງຫຍ້າຂຽວງາມ. ຕອນນີ້ບໍ່ຮຽງກໍມາຮອດແລ້ວ ກໍບໍ່ມີຫຍັງ ມີແຕ່ໃສ່ຊອງໃຫ້ເພິ່ນເນາະ. ໂຕະແຈກ ບໍ່ຮູ້ວ່າເພິ່ນແຈ້ງຫຼືບໍ່ ໃຫ້ຖືກາມາພ້ອມນາຍບ້ານ ຈ້ຳເນາະ. ຖ້າບໍ່ໄດ້ຖືກໍລະແມ່ນມື້ໃໝ່ແຫຼະ ໃຫ້ເອົາມາແຫຼະ ມື້ອື່ນ ມື້ວັນຈັນເນາະ ມາຈ້ຳໃໝ່ ເພື່ອຢືນຢັນຄວາມສັກສິດໃນກອງປະຊຸມຂອງພວກເຮົາ ວ່າຊັ້ນຊະ. ໂຮງຮຽນ ມຕ ຊວງ ຫຼື ໂຮງຮຽນມັດທະຍົມຕອນຕົ້ນຊວງ ເປັນໂຮງຮຽນທີ່ ສ້າງຈາກທຶນປະເທດ ສສ ຫວຽດນາມ, ເຊິ່ງຫຼັງສີຂາວເປັນໂຮງຮຽນປະຖົມ ກໍຄືແຕ່ ປ.1 ຫາ ປ.5 ເຊິ່ງທາງໜ້ານີ້ເປັນໂຮງຮຽນມັດທະຍົມ ກໍຄືມັດທະຍົມຕົ້ນແຕ່ ມ.1 ຫາ ມ.4 ເຊິ່ງໂຮງຮຽນບ້ານໝໍ້ຕົ້ນຊວງ ເປັນໂຮງຮຽນທີ່ຢູ່ຕິດກັບບ້ານຊວງ ຫຼືວ່າຂຶ້ນກັບບ້ານຊວງ, ເຊິ່ງນີ້ເປັນບ້ານຊວງໃຫຍ່, ມີທັງບ້ານຊວງໃຫຍ່ ແລະ ນີ້ຄືບ້ານຊວງກາງ. ເຂດຊວງຈະມີສີ່ຊວງ ກໍຄື ໜຶ່ງ ຊວງໃຫຍ່, ສອງ ຊວງກາງ, ສາມ ຊວງໃຕ້, ສີ່ ຊວງຂັນຂາກ, ເຂົາເຈົ້າເອີ້ນວ່າໂຮງຮຽນມັດທະຍົມຕອນຕົ້ນຊວງ. ປະຊາກອນໃນເກນອາຍຸ 14 ປີ ມີ 195 ຍິງ 75 ເຂົ້າຮຽນ 64 ຍິງ 27 ຄົນ. ປະຊາກອນໃນເກນອາຍຸ 15 ປີ 110 ຄົນ ຍິງໄດ້ເຂົ້າຮຽນມີສີ່ຄົນ ຍິງໜຶ່ງຄົນ. ສະພາບລວມຂອງຊຸມຊົນ ປະຊາກອນໃນເຂດບໍລິການທັງໝົດມີ 3000 ວ່າຊັ້ນຊະ. ອັນນີ້ຖືວ່າຮຽນອ່ອນ, ບາງຄົນນີ້ກະຂຽນບໍ່ໄດ້, ອ່ານບໍ່ເປັນ, ຕອກບໍ່ຕອກ, ກົ້ມຢູ່ນັ້ນແຫຼະ, ຈຶ່ງພາໃຫ້ເກີດຫຍັງຂຶ້ນບັດນີ້? ເກີດໃຫ້ການອອກໂຮງຮຽນ, ຍ້ອນວ່າອາຍໝູ່ກໍແມ່ນ, ແມ່ນບໍ່? ອ່ານບໍ່ໄດ້, ຂຽນບໍ່ເປັນ, ໄດ້ແຕ່ ປ.5 ເປັນ ປ.1 ຂຶ້ນ ປ.5. ເລື່ອງການ ກ່ຽວກັບການສ່ວນຕົວ, ຖ້າຜູ້ໃດຫາກກະທຳຜິດຖືກປະຕິບັດລະບຽບວິໄນຂອງໂຮງຮຽນ. 15 ຫ້າມແຕກແຍກຄວາມສາມັກຄີກຸ່ມກ້ອນພັກພວກ, ກໍ່ຄວາມວຸ່ນວາຍຢູ່ໃນໂຮງຮຽນສັງຄົມ. ຖ້າຜູ້ໃດຫາກກະທຳຜິດຄັ້ງທີໜຶ່ງ ຄວນຈະສຶກສາອົບຮົມ ແລະ ທຳນວນ ແລະ ຍັງດຳເນີນຕໍ່ໄປ ຈະໄລ່ອອກຈາກໂຮງຮຽນ. 16 ຫ້າມ ໃຫ້ເຮົາມີສຸຂະພາບແຂງແຮງ ແລະ ນັກຮຽນສຸຂະພາບແຂງແຮງ. ຂໍຂອບໃຈ. ເອົາ ອາຈານພອນວິໄລ ກຽມໄດ້ບໍ່ເນາະ? ຢືນຢັນເລີຍເນາະ. ປີໜ້າຫາໝູ່ກໍໄດ້ເນາະ, ປີໜ້າທັງນັ້ນແຫຼະ. ເອົາ ກຽມຖ່າຍຮູບໃຫ້ເດີ ອາຈານນ້ອງກະໄດ. ມີຢູ່ບໍ່ໂທລະສັບ? ຖ່າຍຮູບໃຫ້ແດ່ເນາະ. ເອົາ ຄັນຊັ້ນເນາະ ເພື່ອເປັນກຽດມອບໃບຢັ້ງຢືນ ໃບຂອບໃຈເນາະ ໃຫ້ກັບທາງນະ ຈົ້າມືໜຶ່ງໃຫ້ ເຈົ້າມືເດີ ຄູ່ເດືອນດອກ ແຕ່ວ່າທີໜຶ່ງຕະຫຼອດວ່າຊັ້ນຊະເນາະ ສັບກັນ ສະຫຼັບສັບປ່ຽນ ຢູ່ໃນຫັ້ນມີຫ້ອງ ມ.1 ເນາະ ຫ້ອງ ມ.1 ປີກາຍນີ້ ປີນີ້ນີ້ແມ່ນ ມ.2 ແລ້ວ ແລະກໍ ມ.2 ປີກາຍ ປີນີ້ນີ້ແມ່ນ ມ.3 ແລ້ວເນາະ ລວມທັງໝົດນີ້ແມ່ນສາມນ້ອງເນາະ ຜູ້ທີ່ມີລາຍຊື່ນະ ພີ່ນ້ອງເຊີນຂຶ້ນມາພີ້ແຫຼະ ເພື່ອຮັບໃບຢັ້ງຢືນບັນດາຜົນງານການຮຽນເກັ່ງຫັ້ນແຫຼະເນາະ ຈາກທາງໂຮງຮຽນ ມ.ຕົ້ນຊວງເຮົາ ໜຶ່ງ ທ້າວອາສົນເນາະ ເອົາເຊີນເລີຍນະ ຜູ້ໃດມີຊື່ຂຶ້ນມາເລີຍນະ. ສອງ ທ້າວອາຍາພັນ ເອົາ ຖືວ່າຜ່ານໄປເນາະ ເອົາ ອີກເທື່ອໜຶ່ງເນາະ ເພື່ອ ອັນນ່າ ຕອບແທນບຸນຄຸນເນາະ ຜູ້ທີ່ໃຫ້ອຸປະຖຳການຊ່ວຍເຫຼືອ ຄືວ່າໄປເນາະ ແລະ ຢູ່ໃນນີ້ມີສິດເກົ່າເນາະ ຕາງໜ້າເພິ່ນມາວ່າຊິບໍ່ໄດ້ເອີ່ຍຊື່ນຳແລ້ວ ວ່າມີໃຜແດ່ໃຜແດ່ເນາະ ແຕ່ວ່າຢູ່ນີ້ກໍມີຫຼາຍຄົນ ແຕ່ວ່າຊິເອົາມີແຕ່ຕາງໜ້າເນາະ ຄັນຊັ້ນ ອັນດັບຕໍ່ໄປຂໍອະນຸຍາດຮຽນເຊີນ ອັນນ່າ ທ່ານຮຽນເນາະ ນັກຮຽນເກົ່າເຮົານີ້ແຫຼະ ທີ່ເພິ່ນໄດ້ມອບອຸປະຖຳຕ່າງໆ ໃນສົກຮຽນປີກາຍນີ້ເນາະ ຂຶ້ນມາຮັບ ອັນນ່າ ໃບຂອບໃຈຈາກທາງໂຮງຮຽນເນາະ. ເອົາ ມາເລີຍເນາະ ໃຫ້ທ່ານເປັນກຽດມອບໃບຂອບໃຈເນາະ ຂອງໂຮງຮຽນ ທາງໂຮງຮຽນ ມ.ຕົ້ນຊວງເຮົາ. ໃນໂອກາດນີ້ຂໍຮຽນເຊີນທ່ານອາຈານບຸນເລັງ ເພັດຊົງໄຊ ຜູ້ອຳນວຍການໂຮງຮຽນເນາະ ຜູ້ໃຫ້ກຽດມອບ ໃຫ້ທ່ານເປັນກຽດມອບໃບຂອບໃຈເນາະ ຂອງໂຮງຮຽນ ທາງໂຮງຮຽນ ມ.ຕົ້ນຊວງເຮົາ. ໃນໂອກາດນີ້ຂໍຮຽນເຊີນທ່ານອາຈານບຸນເລັງ ເພັດຊົງໄຊ ຜູ້ອຳນວຍການໂຮງຮຽນເນາະ ຜູ້ໃຫ້ກຽດມອບໃບຂອບໃຈເນາະ ໃຫ້ທາງ ອັນນ່າ ສິດເກົ່າເນາະ ຕາງໜ້າຮັບກໍຄືທ່ານຮຽນເນາະ ເອົາ ເຊີນເນາະ. ເອົາ ຂໍຂອບໃຈເນາະ ຖືວ່າ ອັນດັບຕໍ່ໄປເນາະ ອີກເທື່ອໜຶ່ງເນາະ ອັນນີ້ແມ່ນໃນນາມຕາງໜ້າຜູ້ປົກຄອງນັກຮຽນເນາະ ຖືວ່າໃນນາມບຸກຄົນ ຂໍອະນຸຍາດ ອັນນ່າ ເຊີນທາງອາຈານອາໂຈະເນາະ ແກ້ວບຸນເຮືອງ ຮອງຜູ້ວ່າການໂຮງຮຽນ ມ.ຕົ້ນຊວງເນາະ ຂຶ້ນມອບໃບຂອບໃຈໃຫ້ທາງທ່ານອາບຸຍເນາະ ຜູ້ປົກຄອງນັກຮຽນເນາະ ເອົາ ເຊີນເນາະ. ດີໃຈນຳເດີ. ມີໜ້າເຂົ້າຮ່ວມໃນມື້ນີ້ເນາະ ຈົ່ງມີສຸຂະພາບເຂັ້ມແຂງ ພ້ອມກັນເອົາເນື້ອໃນໃຈຄວາມຂອງກອງປະຊຸມພວກເຮົາໃນມື້ນີ້ເນາະ ໄປເຜີຍແຜ່ ແລະກໍປະຕິບັດໃຫ້ເກີດດອກອອກຜົນເນາະ ໃຫ້ມີຜົນເປັນຈິງ ແລະກໍໃຫ້ໂຮງຮຽນຂອງພວກເຮົາວ່າຊັ້ນຊະເນາະ ຈະເລີນພັດທະນາກວ່າໂຮງຮຽນອື່ນແຫຼະ ພາຍໃນເມືອງນອງຂອງພວກເຮົາເນາະ ໃຫ້ມີໜ້າມີຕາໂຮງຮຽນພວກເຮົາເອງນີ້ແຫຼະ. ຂໍຂອບໃຈເນາະ. ເອົາເຊີນທາງປະທານນາພາກອນ ແລ້ວກະຜູ້ປົກຄອງນັກຮຽນເນາະ ເອົາພັກຜ່ອນ. ເອົ້າ ຕອນນີ້ກະສຳເລັດເສັດສິ້ນພີ່ນ້ອງ ພໍດີ 10 ໂມງ 14 ນາທີ ກະລຽບຮ້ອຍແລ້ວ ການມອບຮັບໃບ ຊິເອີ້ນໃບຍ້ອງຍໍກະແມ່ນ ຫຼືວ່າເຂົາເຈົ້າເອີ້ນວ່າໃບຂອບໃຈ ຫຼືວ່າໃບກຽດຕິຄຸນ ທີ່ທາງບ່າວຮຽງນີ້ເປັນຜູ້ນຳພາລະດົມທຶນ ປີກາຍນີ້ໄດ້ທັງໝົດຢູ່ 8 ລ້ານກວ່າໆນີ້ແຫຼະ. ກະໃບໂຕນີ້ ກະບໍ່ໄດ້ແມ່ນບ່າວຮຽງຄົນດຽວເດີພີ່ນ້ອງເອີຍ ຈະເປັນຂອງ FC ທຸກໆຄົນ ແລະກະຜູ້ໃຫຍ່ໃຈບຸນທຸກທ່ານ. ໂດຍ ຈັກໜ້ອຍຈັ່ງເມືອ ກິນນ້ຳກິນໃນກ່ອນ. ບໍ່ ນ້ອງພາລົງເຊໂປນ ມື້ອື່ນນັ້ນ ມື້ອື່ນນັ້ນເຂົາກິນແຈະຢູ່ບ້ານນີ້ ກິນເຂົ້າໃໝ່ນະ ກິນຄວາຍໄປນະ ມື້ອື່ນ ມື້ອື່ນ ມື້ວັນເສົາ ເນາະ. ໂດຍ ໂດຍ ລົງໄປຮັບຜູ້ສາວນີ້ ແລ້ວກະຊິລົງໄປຊື້ເຄື່ອງຂອງຢູ່ເຊໂປນ. ກໍນັ້ນແຫຼະ ຂອບໃຈ ຂອບໃຈ. ໂດຍ ໂດຍ ຂອບໃຈ. ແຕ່ວ່າພາເຂົ້າພານ້ຳກໍບໍ່ໄດ້. ໂອ້ ໄດ້ ບໍ່ເປັນຫຍັງ ກິນເຂົ້າອີ່ມແລ້ວ. ມີແຕ່ຂອບໃຈ. ຍັງວ່າຈະຂອບນາຍບ້ານເຂົາຢູ່ ບໍ່ມີງົບນະ. ໄດ້ ໄດ້ ໂດຍ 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 ຂອບໃຈ ຂອບໃຈ. ໂດຍ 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 ໂດຍ. ອັນນີ້ກະຄືອຳນວຍການ ຫຼືວ່າທ່ານ ຜອ ເພິ່ນ ບ່າວຮຽງຮຽນນຳເພິ່ນນີ້ແຕ່ ປ.1 ຮອດ ປ.3 ແລ້ວກະມາຕໍ່ ປ.4 ຮອດ ປ.5 ຮຽນນຳເພິ່ນ 5 ປີ ແລ້ວກະຈົບຢູ່ບ້ານ ມາຕໍ່ຢູ່ພີ້ ມັດທະຍົມກະຍັງບໍ່ພໍ້ເພິ່ນຫັ້ນນະ ກະເລີຍເອີ້ນວ່າເປັນຄູ່ກຳຄູ່ເວນ ພໍ້ກັບເພິ່ນຈົນຮຽນຈົບມັດທະຍົມຕົ້ນຕັ້ງແຕ່ປະຖົມ ແລະເພິ່ນກະເຮັດໃບໂຕນີ້ໃຫ້ຫັ້ນນະ ເປັນໃບທີ່ວ່າເບິດທຸກຄົນສິດເກົ່າຫັ້ນນະ ທີ່ວ່າລະດົມທຶນອອກເງິນຄົນລະເລັກຄົນລະໜ້ອຍ ຊ່ອຍເຫຼືອໂຮງຮຽນ ເຮົາເບິ່ງອັນຄວາມຕັ້ງໃຈຂອງນ້ອງນັກຮຽນ ໃຫ້ນັກຮຽນນັ້ນເຂົາເຈົ້າມີຄວາມກະຕືລືລົ້ນ ກະຄືຊື້ອຸປະກອນກິລາ ຫຼາຍໆສິ່ງຫຼາຍຢ່າງປີກາຍນີ້ແຫຼະພີ່ນ້ອງເອີຍ. ແລະຕອນນີ້ບ່າວຮຽງກະຊິລົງໄປຮັບສາວມອນ ກະຄືມີງານຢູ່ບ້ານມື້ອື່ນ ແລະກະລົງໄປຊື້ເຄື່ອງຂອງຢູ່ເມືອງເຊໂປນເລີຍພີ່ນ້ອງເອີຍ. ຈະໄດ້ກະດີໃຈ ດີໃຈ ຮູ້ສຶກເປັນກຽດ ດີໃຈແຮງທີ່ບ່າວຮຽງໄດ້ຮັບແບບນີ້ນະ ຄັ້ງແລກໃນຊີວິດເລີຍ. ເອົ້າ ບໍ່ວ່າຫຼາຍທາງພີ່ນ້ອງເອີຍ ກະຊິເກັບພາບການເດີນທາງມື້ນີ້ເລີຍ. ຊື້ເຄ້ກໃຫ້ຈອນນີ ມື້ນີ້ເປັນວັນເກີດທ້າວຈອນນີພ້ອມ.